ປະທານຄະນະກຳມະການປົກຄອງເມືອງຈັນທະບູລີ ໄດ້ລາຍງານການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມປະຈຳປີ 2025 ຕໍ່ກອງປະຊຸມເປີດກວ້າງຄົບຄະນະບໍລິຫານງານພັກເມືອງຈັນທະບູລີ ຄັ້ງທີ 5 ສະໄໝທີ 8 ເຊິ່ງຈັດຂຶ້ນເມື່ອບໍ່ດົນມານີ້ວ່າ, ຜົນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມປີ 2025 ຜ່ານມາ, ທາງເມືອງສາມາດຈັດຕັ້ງປະຕິບັດວຽກງານມີຜົນສຳເລັດຫຼາຍດ້ານ. ອັນພົ້ນເດັ່ນແມ່ນການເກັບລາຍຮັບເຂົ້າງົບປະມານໄດ້ 179 ຕື້ກວ່າກີບ, ປະຕິບັດລື່ນແຜນການ 12.2 ສ່ວນຮ້ອຍ, ດຳເນີນການຟື້ນຟູບູລະນະຮັກສາສ້ອມແປງເສັ້ນທາງ ເພື່ອໃຫ້ສາມາດນຳໃຊ້ໄດ້ຕະຫຼອດປີ ເຊັ່ນ ປັບປຸງທາງຮ່ອມຈາກທາງດິນແດງມາເປັນທາງເບຕົງ ໄດ້ຈຳນວນ 19 ເສັ້ນ, ມີຄວາມຍາວ 7,202 ແມັດ, ໃນນັ້ນທຶນຂອງລັດ 14 ເສັ້ນ, ທຶນຂອງປະຊາຊົນ ແລະ ນັກທຸລະກິດຢູ່ບ້ານດົງມ້ຽງ, ໂພນຕ້ອງຈອມມະນີ, ໜອງທ່າເໜືອ ແລະ ບ້ານໂພນຕ້ອງສະອາດ ຈຳນວນຫ້າເສັ້ນ, ປັບປຸງ ແລະ ແກ້ໄຂຮ່ອງລະບາຍນ້ຳຖ້ວມຂັງເກົ້າເສັ້ນ, ໄດ້ຊຸກຍູ້ບັນດາຫົວໜ່ວຍທຸລະກິດ, ຫ້າງຮ້ານ ແລະ ປະຊາຊົນທີ່ອາໄສຢູ່ລຽບຕາມແຄມທາງສາຍຫຼັກ ຕິດທຸງ ແລະ ປະດັບປະດາສະຖານທີ່ຂອງຕົນ ເພື່ອຕ້ອນຮັບວັນສຳຄັນຕ່າງໆຂອງພັກຂອງຊາດ, ພ້ອມທັງເອົາໃຈໃສ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ເພື່ອເຮັດໃຫ້ພາຍໃນເມືອງມີຄວາມສະຫງົບປອດໄພ ແລະ ເປັນລະບຽບຮຽບຮ້ອຍ. ການດຶງດູດການລົງທຶນພາກເອກະຊົນພາຍໃນ ແລະ ຕ່າງປະເທດ ປະຕິບັດໄດ້ສອງໂຄງການ, ມີມູນຄ່າການລົງທຶນ 767 ຕື້ກີບ, ເປັນປະເພດບໍລິການທີ່ນອນໃນບັນຊີຄວບຄຸມ, ໂດຍແມ່ນຂັ້ນສູນກາງເປັນຜູ້ອອກອະນຸຍາດ, ໄດ້ສົ່ງເສີມຜະລິດຕະພັນຕົວແບບ ໃຫ້ໄດ້ກາໝາຍໂອດອບຂອງເມືອງແປດຫົວໜ່ວຍ, ໄດ້ຕິດຕັ້ງໂທລະໂຄ່ງ 15 ຈຸດ, ສົມທົບກັບພະແນກວັດທະນະທຳ ແລະ ການທ່ອງທ່ຽວ ລົງກວດກາປ້າຍທີ່ບໍ່ຖືກຕ້ອງ, ພ້ອມທັງເຮັດບົດບັນທຶກຢູ່ເຂດບ້ານຂົວຫຼວງຈຳນວນ 121 ປ້າຍ, ໄດ້ລົງຈັດສັນຄວາມບໍ່ເປັນລະບຽບຮຽບຮ້ອຍຕາມເສັ້ນທາງສາຍຫຼັກ, ທາງຮ່ອມ ແລະ ຕະຫຼາດ, ຊຸກຍູ້ໃຫ້ຄົວເຮືອນເຮັດສັນຍາເກັບມ້ຽນຂີ້ເຫຍື້ອໄດ້ 100 ສ່ວນຮ້ອຍ. ນັກຂ່າວຄວາມສະຫງົບລາຍງານວ່າ, ພາຍຫຼັງຈັດຕັ້ງປະຕິບັດການປັບປ່ຽນທິດທາງການສັນຈອນຕາມເກົ້າເສັ້ນທາງໃນເຂດຕົວເມືອງນະຄອນຫຼວງວຽງຈັນ, ເລີ່ມແຕ່ວັນທີ 28 ກຸມພາ 2026 ເປັນຕົ້ນມາ, ພະແນກຕຳຫຼວດຈະລາຈອນນະຄອນຫຼວງວຽງຈັນ ໄດ້ຈັດວາງກຳລັງຫຼາຍກວ່າ 140 ຄົນ ປະຈຳຢູ່ແຕ່ລະຈຸດ, ແຕ່ລະເສັ້ນທາງ, ຕາມທາງສາມແຍກ, ສີ່ແຍກຕ່າງໆ ທີ່ມີການປັບປ່ຽນທິດທາງການສັນຈອນ, ໂດຍແບ່ງອອກເປັນ 63 ຈຸດ ເພື່ອໂຄສະນາເຜີຍແຜ່ ແລະ ແນະນຳໃຫ້ປະຊາຊົນຜູ້ໃຊ້ລົດໃຊ້ຖະໜົນຮັບຮູ້ເຂົ້າໃຈ, ໃຫ້ມີຄວາມຊິນເຄີຍໃນການນຳໃຊ້ຕົວຈິງ. ທ່ານ ຄຳໄພ ມູນປະເສີດ ຮອງປ້ອມຫຼັກ 1 ຂ້າງວັດດິນແປງ ໃຫ້ສຳພາດຕໍ່ນັກຂ່າວຄວາມສະຫງົບໃນວັນທີ 4 ມີນາ 2026 ວ່າ, ນັບແຕ່ເລີ່ມຈັດຕັ້ງປະຕິບັດການປັບປ່ຽນທິດທາງການສັນຈອນ, ຕົນເອງກໍໄດ້ຕັ້ງໜ້າເອົາໃຈໃສ່ຈັດຕັ້ງປະຕິບັດໜ້າທີ່ຮັບຜິດຊອບຕາມພາລະບົດບາດຢ່າງເຕັມທີ່, ໂດຍໄດ້ຜັນປ່ຽນໝູນວຽນກັນເປັນກະປະຈຳຢູ່ແຕ່ລະຈຸດ, ໂດຍເລີ່ມມາປະຕິບັດໜ້າທີ່ແຕ່ເວລາ 6 ໂມງ ຫາ 19 ໂມງ ເພື່ອແນະນຳໃຫ້ປະຊາຊົນຜູ້ໃຊ້ລົດໃຊ້ຖະໜົນເຂົ້າໃຈ ແລະ ປະຕິບັດຕາມປ້າຍຫ້າມ, ປ້າຍສັນຍານ, ລູກສອນບອກທິດທາງ ແລະ ອື່ນໆ ຢ່າງເຂັ້ມງວດ. ຜ່ານການຈັດຕັ້ງປະຕິບັດຕົວຈິງ ເຫັນໄດ້ວ່າຜູ້ໃຊ້ລົດໃຊ້ຖະໜົນແມ່ນຮັບຮູ້ ແລະ ເຂົ້າໃຈໄປຖືກຕ້ອງຕາມການປັບປ່ຽນທິດທາງການສັນຈອນເປັນສ່ວນໃຫຍ່, ແຕ່ຍັງມີຜູ້ໃຊ້ລົດໃຊ້ຖະໜົນຈຳນວນໜຶ່ງ, ໂດຍສະເພາະຜູ້ທີ່ມາແຕ່ຕ່າງແຂວງຕ່າງເມືອງ ຍັງບໍ່ທັນຮັບຮູ້ ແລະ ເຂົ້າໃຈເທົ່າທີ່ຄວນ. ແນວໃດກໍຕາມ, ການຈັດຕັ້ງປະຕິບັດວຽກງານໂຄສະນາ ໃຫ້ຄຳແນະນຳກ່ຽວກັບການໃຊ້ລົດໃຊ້ຖະໜົນແກ່ປະຊາຊົນຜູ້ໃຊ້ລົດໃຊ້ຖະໜົນ ໃນໄລຍະການປັບປ່ຽນທິດທາງການສັນຈອນໃໝ່ນີ້ ຈະສືບຕໍ່ຈັດຕັ້ງປະຕິບັດໂດຍບໍ່ມີເວລາກຳນົດ, ຈົນກວ່າປະຊາຊົນໃນນະຄອນຫຼວງວຽງຈັນ ກໍຄືຜູ້ໃຊ້ລົດໃຊ້ຖະໜົນຈະຮັບຮູ້ເຂົ້າໃຈ ແລະ ມີຄວາມຊິນເຄີຍກ່ຽວກັບການນຳໃຊ້ຖະໜົນດັ່ງກ່າວ, ແນໃສ່ເຮັດໃຫ້ການປັບປ່ຽນທິດທາງການສັນຈອນດຳເນີນໄປຕາມແຜນການທີ່ວາງໄວ້. ໂອກາດນີ້, ທ່ານ ຄຳໄພ ມູນປະເສີດ ຍັງໄດ້ຮຽກຮ້ອງໃຫ້ຜູ້ໃຊ້ລົດໃຊ້ຖະໜົນມີສະຕິໃນການຂັບຂີ່, ເອົາໃຈໃສ່ປະຕິບັດກົດລະບຽບສັນຈອນ, ໂດຍສະເພາະໃຫ້ປະຕິບັດຕາມປ້າຍສັນຍານ ແລະ ສັນຍະລັກການສັນຈອນທີ່ໄດ້ໝາຍ ແລະ ແຕ້ມໄວ້ຕາມເສັ້ນທາງ. ສຳລັບມາດຕະການໃນການປັບໃໝທີ່ຈະແນະນຳຕໍ່ຜູ້ຂັບຂີ່ທີ່ລ່ວງລະເມີດ ແມ່ນຈະບໍ່ທັນໃຫ້ໄດ້ນຳໃຊ້ເທື່ອ, ຄາດວ່າ 2 ຫາ 3 ເດືອນຕໍ່ໜ້າ ຈະເລີ່ມຈັດຕັ້ງປະຕິບັດປັບໃໝຕໍ່ຜູ້ລ່ວງລະເມີດ. ສື່ຄວາມສະຫງົບລາຍງານກ່ຽວກັບການກັກຕົວກຸ່ມໄວລຸ້ນຈຳນວນ 16 ຄົນ, ຍິງໜຶ່ງຄົນ ທີ່ກໍ່ເຫດເລາະປຸ້ນຊັບຢູ່ຫຼາຍສະຖານທີ່ໃນນະຄອນຫຼວງວຽງຈັນ. ຜ່ານການສືບສວນສອບສວນ, ພວກກ່ຽວຈຳນວນ 16 ຄົນ ໄດ້ໃຫ້ການວ່າພວກກ່ຽວມັກຈັບກຸ່ມກັນຂັບຂີ່ລົດ ຈັກເລາະໃນເວລາກາງຄືນ ຢູ່ໃນຂອບເຂດນະຄອນຫຼວງວຽງຈັນ ເປັນຕົ້ນແມ່ນເຂດແຄມຂອງ ແລະ ເຂດປະຕູໄຊ, ເຊິ່ງຂີ່ລົດຈັກເລາະແຕ່ລະຄັ້ງມີປະມານ 8 ຫາ 10 ຄັນຂຶ້ນໄປ, ແລ້ວພາກັນກໍ່ເຫດປຸ້ນຊັບ, ລັກຊັບ ແລະ ການຊິງຊັບພົນລະເມືອງ, ໂດຍນຳໃຊ້ມີດງ່າວເປັນອາວຸດ, ປຸ້ນຈີ້ບັງຄັບເອົາໂທລະສັບ, ເງິນ, ຊັບສິນທີ່ມີຄ່າ ແລະ ກໍ່ເຫດໄລ່ຕີກັນຕາມທີ່ເຫັນຕາມສື່ສັງຄົມອອນລາຍ. ປັດຈຸບັນຄະດີດັ່ງກ່າວ ເຈົ້າໜ້າທີ່ພວມດຳເນີນຄະດີຕາມກົດໝາຍ ແລະ ສ່ວນຜູ້ທີ່ຖືກຊັດທອດຫາທີ່ມີສ່ວນຮ່ວມພົວພັນໃນການກໍ່ເຫດ, ເຈົ້າໜ້າທີ່ຈະສືບຕໍ່ນຳກັກຕົວພວກກ່ຽວມາດຳເນີນຄະດີຕາມກົດໝາຍ. ສຳລັບເຫດການທີ່ໄວລຸ້ນກຸ່ມນີ້ໄດ້ກໍ່ເຫດມີຄື ໃນເວລາ 20 ໂມງ 50 ນາທີ ຂອງວັນທີ 19 ມັງກອນ 2026 ໄດ້ໃຊ້ງ່າວຟັນໃສ່ປະຊາຊົນ ແລ້ວປຸ້ນເອົາໂທລະສັບ, ຈາກນັ້ນໄດ້ເອົາຕົວຫຼົບໜີ ແລະ ໃນເວລາດຽວກັນນີ້ ໃນວັນທີ 12 ມັງກອນ 2026 ກໍໄດ້ມີເຫດການລັກຊັບ ແລະ ຊິງຊັບຢູ່ວັດໄຕນ້ອຍ ບ້ານໜອງສະໂນຄຳ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ແລະ ໃນວັນທີ 3 ກຸມພາ 2026 ເວລາ 16 ໂມງ ກໍມີເຫດການຄົນຮ້າຍປຸ້ນຊັບຢູ່ເຂດປ້ຳນ້ຳມັນເກົ່າ ຕັ້ງຢູ່ບ້ານອຸບມົງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ຈາກນັ້ນເຈົ້າໜ້າທີ່ຈຶ່ງໄດ້ຕິດຕາມນຳຈັບ ແລະ ໄດ້ກັກຕົວຜູ້ທີ່ມີສ່ວນພົວພັນໃນການກໍ່ເຫດທັງໝົດຈຳນວນ 16 ຄົນມາດຳເນີນຄະດີໃນຄັ້ງນີ້. ໃນວັນທີ 3 ມີນາ ປີ 2026 ທ່ານ ຈັນທະບູນ ສຸກອາລຸນ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ໄດ້ນຳພາຄະນະລົງຕິດຕາມກວດກາປ້ຳນ້ຳມັນຢູ່ຕາມຈຸດຕ່າງໆ ແລະ ບັນດາປ້ຳທີ່ຢຸດໃຫ້ບໍລິການຢ່າງຜິດປົກກະຕິ. ເຊິ່ງການລົງກວດກາໃນຄັ້ງນີ້ ແມ່ນເພື່ອກວດກາຕິດຕາມການໃຫ້ບໍລິການ ວ່າມີການກັກຕຸນນ້ຳມັນ ຫຼື ປິດປ້ຳໂດຍພະລະການ, ພ້ອມທັງກວດສອບຕົວຈິງວ່າປ້ຳທີ່ປິດນັ້ນ ມີນ້ຳມັນເຫຼືອຢູ່ໃນສາງຫຼືບໍ່ ແລະ ຖ້າພົບເຫັນວ່າມີນ້ຳມັນ ແຕ່ເຈດຕະນາປິດເພື່ອເກັງກຳໄລ, ຕ້ອງສັ່ງໃຫ້ເປີດບໍລິການທັນທີ. ໃນກໍລະນີຫາກຜູ້ປະກອບການທີ່ລະເມີດ ແລະ ບໍ່ປະຕິບັດຕາມລະບຽບການ, ທາງເຈົ້າໜ້າທີ່ການຄ້າຈະໄດ້ດຳເນີນການເຮັດບົດບັນທຶກ ແລະ ພິຈາລະນາຖອນໃບອະນຸຍາດດຳເນີນທຸລະກິດໂດຍບໍ່ມີຂໍ້ຍົກເວັ້ນ. ທັງນີ້ກໍເພື່ອຮັບປະກັນໃຫ້ນ້ຳມັນມີຄຸນນະພາບ, ໄດ້ຜ່ານກວດສອບ ແລະ ມາດຕະຖານວັດແທກໄປພ້ອມໆກັນ, ເພື່ອໃຫ້ໝັ້ນໃຈວ່າປະຊາຊົນໄດ້ຊົມໃຊ້ນ້ຳມັນທີ່ມີຄຸນນະພາບ ແລະ ເຕັມລິດ. ການລົງເຄື່ອນໄຫວຕິດຕາມກວດກາໃນຄັ້ງນີ້ ແມ່ນໜ້າທີ່ຂອງພວກເຮົາ ທີ່ຈະຮັບປະກັນໃນການຄຸ້ມຄອງການນຳເຂົ້າ, ການແຈກຢາຍ ແລະ ການຕິດຕາມການໃຫ້ບໍລິການຂອງຫົວໜ່ວຍທຸລະກິດ ແລະ ພ້ອມທີ່ຈະໃຊ້ມາດຕະການຂັ້ນເດັດຂາດກັບຜູ້ທີ່ສ້າງຄວາມປັ່ນປ່ວນຕໍ່ເສດຖະກິດສັງຄົມໃນສະພາບປັດຈຸບັນນີ້. ປົກກະຕິ. ບັນຍາກາດການໃຫ້ບໍລິການນ້ຳມັນເຊື້ອໄຟໃນມື້ນີ້ ຫຼາຍປ້ຳຍັງຄົງໃຫ້ບໍລິການປະຊາຊົນເປັນປົກກະຕິ, ແຕ່ກໍຍັງເຫັນວ່າປະຊາຊົນບາງສ່ວນຍັງແຕກຕື່ນຕໍ່ກະແສຂ່າວວິກິດພະລັງງານ ຈາກເຫດສະຖານະການຄວາມຮຸນແຮງຢູ່ພາກພື້ນຕາເວັນອອກກາງ, ພາກັນໄປຕໍ່ແຖວໃສ່ນ້ຳມັນຈົນສ້າງຄວາມແອອັດແກ່ການສັນຈອນ. ນັບແຕ່ເກີດມີກະແສຂ່າວສະຖານະການຄວາມຮຸນແຮງໄດ້ລະເບີດຂຶ້ນຢູ່ພາກພື້ນຕາເວັນອອກກາງຕັ້ງແຕ່ທ້າຍເດືອນກຸມພາ ຈົນມາເຖິງຕົ້ນເດືອນມີນານີ້, ເຮັດໃຫ້ຫຼາຍປະເທດມີຄວາມກັງວົນເລື່ອງຜົນກະທົບທີ່ອາດຈະເກີດຂຶ້ນຕາມມາ, ໂດຍສະເພາະວິກິດດ້ານພະລັງງານ, ເປັນຕົ້ນແມ່ນນ້ຳມັນເຊື້ອໄຟທີ່ພາກພື້ນຕາເວັນອອກກາງສົ່ງຈຳໜ່າຍໄປຍັງປະເທດຕ່າງໆ ແລະ ຕໍ່ກັບກະແສຂ່າວດັ່ງກ່າວ, ເຮັດໃຫ້ປະຊາຊົນມີຄວາມແຕກຕື່ນ, ພາກັນໄປໃສ່ນ້ຳມັນເປັນຈຳນວນຫຼາຍ, ຈົນເກີດສະພາບຕໍ່ແຖວການໃສ່ນ້ຳມັນຢູ່ຕາມປ້ຳຕ່າງໆ ຕັ້ງແຕ່ໄລຍະວັນທີ 2 ຫາ 3 ມີນານີ້. ເຊິ່ງປາກົດການດັ່ງກ່າວບໍ່ແມ່ນບັນຫາວິກິດການຂາດແຄນນ້ຳມັນ, ແຕ່ເປັນຄວາມແຕກຕື່ນ, ຄວາມວິຕົກກັງວົນຂອງປະຊາຊົນ. ຄວາມຈິງແລ້ວປະເທດລາວຂອງພວກເຮົາຍັງນຳເຂົ້ານ້ຳມັນເປັນປົກກະຕິ, ໂດຍໃຫ້ການຢືນຢັນຈາກກະຊວງອຸດສາຫະກຳ ແລະ ການຄ້າ ທີ່ມີຄວາມເປັນຫ່ວງເປັນໃຍຕໍ່ສະຖານະການດັ່ງກ່າວ, ຈຶ່ງໄດ້ແຈ້ງມາຍັງພໍ່ແມ່ປະຊາຊົນ ແລະ ທົ່ວສັງຄົມຊາບກ່ຽວກັບສະພາບການສະໜອງນ້ຳມັນເຊື້ອໄຟພາຍໃນປະເທດ ແມ່ນຍັງມີການນຳເຂົ້າເປັນປົກກະຕິ. ເຖິງວ່າສະພາບການສາກົນໃນພາກພື້ນຕາເວັນອອກກາງຈະສົ່ງຜົນໃຫ້ລາຄານ້ຳມັນໃນຕະຫຼາດໂລກມີການເໜັງຕີງ, ແຕ່ລັດຖະບານໄດ້ມີການຕິດຕາມຢ່າງໃກ້ຊິດ ແລະ ປະສານງານກັບບັນດາບໍລິສັດຜູ້ນຳເຂົ້າຢ່າງຕໍ່ເນື່ອງ. ປັດຈຸບັນປະລິມານນ້ຳມັນເຊື້ອໄຟພາຍໃນປະເທດຍັງມີການສະໜອງຢ່າງພຽງພໍ ແລະ ບໍ່ມີສັນຍານຂອງການຂາດແຄນແຕ່ຢ່າງໃດ. ສ່ວນມາດຕະການຮັບມື ແລະ ການສະໜອງທີ່ຫຼາກຫຼາຍ, ລັດຖະບານໄດ້ວາງແຜນການຮັບຮອງໄວ້ຢ່າງຮັດກຸມ ເພື່ອ ຮັບປະກັນຄວາມໝັ້ນຄົງດ້ານພະລັງງານ ໂດຍເນັ້ນໃສ່: ໜຶ່ງ ການຂະຫຍາຍແຫຼ່ງນຳເຂົ້າ. ພວກເຮົາໄດ້ມີການຮ່ວມມືຍຸດທະສາດກັບຄູ່ຄ້າ ເພື່ອເພີ່ມຊ່ອງທາງນຳເຂົ້າທີ່ຫຼາກຫຼາຍ, ໂດຍສະເພາະຜ່ານເສັ້ນທາງລົດໄຟລາວ-ຈີນ ແລະ ທາງເຮືອ, ເຊິ່ງຈະຊ່ວຍຫຼຸດຜ່ອນການເພິ່ງພາແຫຼ່ງໃດແຫຼ່ງໜຶ່ງພຽງຢ່າງດຽວ. ສອງ ການຮັກສາຄັງສຳຮອງ. ບັນດາບໍລິສັດນຳເຂົ້າໄດ້ມີການເພີ່ມລະດັບນ້ຳມັນແຮ່ຮອງສຸກເສີນ ເພື່ອຮັບປະກັນການສະໜອງໃນໄລຍະຍາວ. ສາມ ການຄຸ້ມຄອງລາຄາ. ລັດຖະບານຈະນຳໃຊ້ກົນໄກກອງທຶນນ້ຳມັນ ແລະ ມາດຕະການດ້ານພາສີອາກອນ ເພື່ອຊ່ວຍປະຄອງລາຄາຂາຍຍ່ອຍພາຍໃນ ບໍ່ໃຫ້ມີການຜັນຜວນແຮງເກີນໄປ. ຂໍການຮ່ວມມືກັບທຸກພາກສ່ວນ ເພື່ອຮ່ວມກັນຮັກສາສະຖຽນລະພາບທາງດ້ານພະລັງງານຂອງຊາດ. ກະຊວງອຸດສາຫະກຳ ແລະ ການຄ້າ ຂໍຮຽກຮ້ອງມາຍັງທົ່ວສັງຄົມ ບໍ່ໃຫ້ມີຄວາມຕື່ນຕົກໃຈ. ຂໍໃຫ້ປະຊາຊົນເຕີມນ້ຳມັນຕາມຄວາມຕ້ອງການຊົມໃຊ້ປົກກະຕິ, ບໍ່ຄວນກັກຕຸນນ້ຳມັນໄວ້ໃນຄົວເຮືອນ ເພາະອາດຈະເກີດຄວາມສ່ຽງດ້ານອັກຄີໄພ ແລະ ຄວາມປອດໄພ. ຫາກພົບເຫັນການສວຍໂອກາດກັກຕຸນນ້ຳມັນ ຫຼື ຂາຍລາຄາເກີນກຳນົດ, ທ່ານສາມາດແຈ້ງສາຍດ່ວນ 1510 ໄດ້ຕະຫຼອດເວລາ. ນອກນີ້, ກະຊວງອຸດສາຫະກຳ ແລະ ການຄ້າ ຍັງອອກແຈ້ງການຄຸ້ມຄອງປ້ຳບໍລິການ ບໍ່ໃຫ້ຂາຍນ້ຳມັນເຊື້ອໄຟໃສ່ກະຕຸກ ຫຼື ຖັງບັນຈຸທຸກປະເພດ ໃນຂະໜາດບໍລິມາດ 5 ລິດຂຶ້ນໄປໂດຍເດັດຂາດ ແລະ ເປີດບໍລິການປົກກະຕິ. ຢູ່ທີ່ໂຮງໝໍເສດຖາທິລາດ ໄດ້ຈັດພິທີເປີດຂະບວນການໃຫ້ວັກຊີນກັນພະຍາດແຫ່ງຊາດ ສຳລັບວັກຊີນພະຍາດໂປລິໂອ ໃນສາທາລະນະລັດປະຊາທິປະໄຕປະຊາຊົນລາວ ໂດຍການເຂົ້າຮ່ວມຂອງທ່ານ ດຣ. ໄພວັນ ແກ້ວປະເສີດ ຮອງລັດຖະມົນຕີກະຊວງສາທາລະນະສຸກ, ທ່ານນາງ ວິໄລວອນ ຈັນທະລາຕີ ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ມີຜູ້ຕາງໜ້າຈາກອົງການຢູນິເຊັບ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານ ດຣ. ໄພວັນ ແກ້ວປະເສີດ ໄດ້ກ່າວເປີດພິທີວ່າ, ການເປີດຂະບວນການຄັ້ງນີ້ແມ່ນມີຄວາມໝາຍ ແລະ ຄວາມສຳຄັນຕໍ່ວຽກງານການໃຫ້ວັກຊີນກັນພະຍາດແກ່ເດັກເປົ້າໝາຍທີ່ມີອາຍຸລຸ່ມ 5 ປີ ທີ່ເຂົ້າໂຮງຮຽນ ແລະ ບໍ່ໄດ້ເຂົ້າໂຮງຮຽນໃນທົ່ວປະເທດ. ດັ່ງທີ່ພວກເຮົາຮູ້ນຳກັນແລ້ວວ່າ, ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຮັບການລາຍງານກໍລະນີທີ່ພົບເຊື້ອພະຍາດໂປລິໂອ ແລະ ພະຍາດໝາກແດງ ທີ່ຖືກຢັ້ງຢືນຈາກຫ້ອງວິເຄາະຈາກປະເທດຍີ່ປຸ່ນ ແລະ ສູນວິເຄາະລະບາດວິທະຍາຂອງລາວ ໃນປີ 2025 ແລະ ໄດ້ຖືກປະກາດເປັນປະເທດທີ່ມີການລະບາດຂອງພະຍາດໂປລິໂອ ແລະ ການລະບາດພະຍາດທີ່ກັນໄດ້ດ້ວຍວັກຊີນ, ເຊິ່ງໄດ້ເກີດຂຶ້ນໃນຫຼາຍແຂວງ, ຫຼາຍເມືອງ, ໂດຍສະເພາະບ້ານຂອງເມືອງທີ່ຕິດຊາຍແດນ ແລະ ຈຳນວນບ້ານດັ່ງກ່າວ, ອັດຕາການປົກຄຸມຂອງເດັກທີ່ໄດ້ຮັບວັກຊີນກັນພະຍາດຍັງຕ່ຳ ແລະ ຕ່ຳຕິດຕໍ່ກັນຫຼາຍປີ. ຈຳນວນເດັກທີ່ບໍ່ໄດ້ຮັບວັກຊີນແມ່ນຖືກສະສົມເພີ່ມຈຳນວນຂຶ້ນໃນແຕ່ລະປີ, ເຊິ່ງເປັນສິ່ງທ້າທາຍອັນໃຫຍ່ຫຼວງ ແລະ ສົ່ງຜົນກະທົບເຮັດໃຫ້ເກີດມີການລະບາດຂອງພະຍາດໂປລິໂອ ແລະ ພະຍາດໝາກແດງ ຫຼື ພະຍາດທີ່ສາມາດກັນໄດ້ດ້ວຍວັກຊີນ. ດັ່ງນັ້ນ, ພັກ ແລະ ລັດຖະບານ ກໍຄືກະຊວງສາທາລະນະສຸກ ເຫັນວ່າມີຄວາມຈຳເປັນຈະຕ້ອງໄດ້ເຮັດຂະບວນການຢອດ ແລະ ສັກວັກຊີນໃຫ້ແກ່ເດັກເປົ້າໝາຍລຸ່ມ 5 ປີທຸກຄົນໃນຂອບເຂດທົ່ວປະເທດ ເພື່ອຫຼຸດຜ່ອນອັດຕາການເຈັບເປັນ ແລະ ການເສຍຊີວິດຂອງເດັກ. ພ້ອມນີ້ຍັງໄດ້ຮຽກຮ້ອງມາຍັງອົງການປົກຄອງທຸກຂັ້ນ ຈົ່ງເປັນເຈົ້າການໃນການຕິດຕາມ ແລະ ຊຸກຍູ້ຂະບວນການນີ້ໃຫ້ບັນລຸຕາມຄາດໝາຍ. ອົງການຈັດຕັ້ງມະຫາຊົນ ເປັນຕົ້ນ ສະຫະພັນແມ່ຍິງ, ຊາວໜຸ່ມ, ແນວລາວສ້າງຊາດ ຊ່ວຍລະດົມຊຸມຊົນ, ສ້າງຄວາມເຂົ້າໃຈໃຫ້ຊຸມຊົນຕາມສາຍງານຂອງທ່ານ, ນັບແຕ່ສູນກາງຕະຫຼອດຮອດທ້ອງຖິ່ນ, ນຳເອົາລູກຫຼານຂອງຕົນເອງມາຮັບວັກຊີນຢ່າງທົ່ວເຖິງ. ຂະແໜງການສຶກສາ ແລະ ກິລາ ລວມທັງຂະແໜງໂຄສະນາ ຊ່ວຍເຜີຍແຜ່ຂໍ້ມູນຂ່າວສານ ແລະ ປຸກລະດົມໃຫ້ຜູ້ປົກຄອງເດັກເຫັນໄດ້ເຖິງຄວາມສຳຄັນຂອງວັກຊີນ ແລະ ຕັດສິນໃຈນຳເອົາລູກຫຼານຂອງຕົນເອງທີ່ຢູ່ໃນເກນອາຍຸທີ່ຈະຮັບວັກຊີນ ໃຫ້ມາຮັບວັກຊີນຢ່າງທົ່ວເຖິງ. ສຳລັບພໍ່ແມ່ຜູ້ປົກຄອງ ຈົ່ງພາລູກ ຫຼື ຫຼານຂອງຕົນເອງ ໄປຮັບວັກຊີນຕາມຈຸດບໍລິການຕ່າງໆທີ່ໃກ້ບ້ານທ່ານ ເພື່ອສ້າງພູມຄຸ້ມກັນ ແລະ ປ້ອງກັນເດັກນ້ອຍຈາກຄວາມພິການ ແລະ ເສຍຊີວິດ. ເຊິ່ງຂະບວນການວັນສັກຢາແຫ່ງຊາດ ຢອດ ແລະ ໃຫ້ວັກຊີນກັນພະຍາດ ໄດ້ເລີ່ມຈັດຕັ້ງປະຕິບັດໃນຂອບເຂດທົ່ວປະເທດລະຫວ່າງວັນທີ 3 ຫາ 12 ມີນາ 2026 ແມ່ນໃຫ້ສຳເລັດ. ອາລຸນ ຫົວໜ້າດ່ານສາກົນຂົວມິດຕະພາບ 1 ນະຄອນຫຼວງວຽງຈັນ ກ່າວຕໍ່ກອງປະຊຸມໃຫຍ່ຄັ້ງທີ 2 ຂອງຄະນະພັກດ່ານ ກ່ຽວກັບແຜນພັດທະນາໃນ 5 ປີຕໍ່ໜ້າວ່າ ຈະຕັ້ງໜ້າປັບປຸງລະບົບການບໍລິການ, ບໍລິຫານຄຸ້ມຄອງ ແລະ ປະສານສົມທົບ ຫັນເຂົ້າສູ່ຄວາມທັນສະໄໝຢ່າງເປັນລະບົບ, ຄົບຊຸດ ແລະ ມີປະສິດທິພາບສູງຂຶ້ນກວ່າເກົ່າ, ກະກຽມຄວາມພ້ອມໃນການຫັນເປັນຫົວໜ່ວຍວິຊາການກຸ່ມຕົນເອງທາງດ້ານການເງິນ, ພະລາກອນບາງຂະແໜງການ, ຊຸກຍູ້ສົ່ງເສີມ ແລະ ຄຸ້ມຄອງຜູ້ປະກອບການຫົວໜ່ວຍທຸລະກິດພາຍໃນດ່ານ ໃຫ້ຖືກຕ້ອງຕາມກົດໝາຍ ແລະ ລະບຽບການ, ຄຸ້ມຄອງແຜນການ ແລະ ນຳໃຊ້ງົບປະມານຂອງລັດໃຫ້ຫັນເປັນທັນສະໄໝ, ສະດວກວ່ອງໄວ, ໂປ່ງໃສ, ສາມາດກວດສອບໄດ້, ຄຸ້ມຄອງການຈັດຕັ້ງປະຕິບັດແຜນງົບປະມານ, ໂຄງການລົງທຶນຂອງລັດໃຫ້ຖືກຕ້ອງຕາມລະບຽບ ແລະ ຕິດຕາມການຊຳລະໜີ້ສິນຂອງໂຄງການທີ່ນອນໃນແຜນແບ່ງປັນງົບປະມານບ່ວງໂຄງການລົງທຶນຂອງລັດ ແລະ ບ່ວງເງິນເກີນແຜນຕ່າງໆ ທີ່ໄດ້ຮັບຈາກຂັ້ນເທິງ, ຄຸ້ມຄອງລາຍຮັບ ແລະ ລາຍຈ່າຍຕາມການອະນຸມັດຈາກຂັ້ນເທິງ ແລະ ປະຕິບັດລະບຽບວິໄນການເງິນວາງອອກຢ່າງເຂັ້ມງວດ, ສ້າງຂີດຄວາມເຂັ້ມແຂງວຽກຈັດຕັ້ງພັກພະນັກງານ, ວຽກງານຄົ້ນຄວ້າສັງລວມ, ວຽກວິຊາການ, ເຕັກນິກ ແລະ ວຽກງານອື່ນໆ ເພື່ອເຮັດໃຫ້ສົມຄູ່ກັບຄວາມຮຽກຮ້ອງຕ້ອງການຂອງໜ້າທີ່ວຽກງານໃນໄລຍະໃໝ່, ຕິດຕາມກວດກາ ແລະ ອຳນວຍຄວາມສະດວກໃຫ້ແກ່ຜູ້ໂດຍສານ, ພາຫະນະເຂົ້າອອກເມືອງ ໃຫ້ຖືກຕ້ອງຕາມລະບຽບກົດໝາຍ, ຕິດຕາມ ແລະ ກວດກາສິນຄ້າທົ່ວໄປ, ສິນຄ້າບໍ່ຖືກຕ້ອງ ແລະ ສິ່ງຜິດກົດໝາຍ ໃຫ້ມີຄວາມເຂັ້ມງວດ ແລະ ເດັດຂາດກວ່າເກົ່າ, ປັບປຸງລະບົບແບບແຜນວິທີເຮັດວຽກ, ຂອດການບໍລິການ, ຄຸ້ມຄອງ ແລະ ຂອດການປະສານສົມທົບ ໃຫ້ຫັນເຂົ້າສູ່ຄວາມທັນສະໄໝຢ່າງເປັນລະບົບຄົບຊຸດ, ມີປະສິດທິພາບສູງຂຶ້ນກວ່າເກົ່າ, ເປັນເຈົ້າການເຮັດວຽກງານປ້ອງກັນຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍ, ເຮັດໃຫ້ມີຄວາມຮັບປະກັນດ້ານຄວາມສະຫງົບ ແລະ ຄວາມປອດໄພພາຍໃນດ່ານໂດຍພື້ນຖານ, ພັດທະນາລະບົບການແຈ້ງພາສີຜ່ານປະຕູດຽວແຫ່ງຊາດ, ເຊື່ອມໂຍງຂໍ້ມູນກັບຂະແໜງການທີ່ກ່ຽວຂ້ອງແບບອີເລັກໂທຣນິກ, ຜ່ານລະບົບອີເລັກໂທຣນິກທະນາຄານໃຫ້ມີຄວາມຊັດເຈນ, ສະດວກ, ວ່ອງໄວ ແລະ ທັນເວລາ, ສ້າງກົນໄກການຮ່ວມມື, ປຶກສາຫາລື ແລະ ແລກປ່ຽນຄຳຄິດຄຳເຫັນລະຫວ່າງລັດຖະການພາສີ ແລະ ພາກທຸລະກິດໃຫ້ເປັນປົກກະຕິ. ສືບຕໍ່ກວດກາສິນຄ້າພືດ ແລະ ຜະລິດຕະພັນພືດນຳເຂົ້າສົ່ງອອກ ແລະ ສືບຕໍ່ວິໄຈແມງໄມ້, ສັດ ແລະ ຜະລິດຕະພັນພືດ, ສືບຕໍ່ກວດກາເກັບຕົວຢ່າງ ແລະ ຈັດຕັ້ງໂຄສະນາເຜີຍແຜ່ກົດໝາຍ, ດຳລັດ, ຄຳສັ່ງ, ຂໍ້ຕົກລົງ, ຄຳແນະນຳ ແລະ ແຈ້ງການຕ່າງໆ ທີ່ກ່ຽວກັບລະບຽບການ ແລະ ຫຼັກການດ້ານວິຊາການ ທີ່ກ່ຽວຂ້ອງກັບການຄຸ້ມຄອງການເຄື່ອນຍ້າຍສັດ, ສັດນ້ຳ, ຜະລິດຕະພັນສິນຄ້າກ່ຽວກັບສັດ ແລະ ການປະມົງ ໃຫ້ແກ່ບໍລິສັດ, ຜູ້ປະກອບການຄ້າຂາຍສັດເຂົ້າໃຈ ແລະ ປະຕິບັດເວລາການນຳເຂົ້າສົ່ງອອກ ແລະ ຂົນສົ່ງຜ່ານ. ການຈັດງານພົບປະເພື່ອແຂ່ງຂັນສິລະປະວັນນະຄະດີຂອງນັກຮຽນສາຍສາມັນ ປ.5 ມ.4 ແລະ ມ.7 ທັງພາກລັດ ແລະ ເອກະຊົນທົ່ວເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ປະຈຳສົກຮຽນ 2025 ຫາ 2026 ໄດ້ຈັດຂຶ້ນໃນວັນທີ 26 ຫາ 27 ກຸມພາ 2026 ນີ້ ຢູ່ທີ່ສວນທ່ອງທ່ຽວວັດທະນະທຳຊຽງຄວນ ເມືອງຫາດຊາຍຟອງ ໂດຍການເຂົ້າຮ່ວມຂອງທ່ານ ຄຳແກ້ວ ມະຫາໄຊ ຮອງປະທານຄະນະກຳມະການປົກຄອງເມືອງຫາດຊາຍຟອງ, ທ່ານນາງ ສຮ້ອຍສຸດາ ອິນເມືອງໄຊ ປະທານບໍລິສັດສວນທ່ອງທ່ຽວວັດທະນະທຳຊຽງຄວນ ເຊິ່ງເປັນຜູ້ໃຫ້ການສະໜັບສະໜູນເອື້ອອຳນວຍທາງດ້ານສະຖານທີ່ ແລະ ງົບປະມານໃນການຈັດງານດັ່ງກ່າວ, ມີບັນດາມວນຊົນ, ຜູ້ປົກຄອງ ພ້ອມດ້ວຍນັກທ່ອງທ່ຽວໄດ້ເຂົ້າຮ່ວມຮັບຊົມຢ່າງມ່ວນຊື່ນ. ທ່ານ ສົມສີ ເທບພະວົງ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງຫາດຊາຍຟອງ ໄດ້ກ່າວໃນງານຄັ້ງນີ້ວ່າ, ໂດຍປະຕິບັດໃນຫຼັກສູດໂຄງການເຄື່ອນໄຫວກິດຈະກຳຂອງນັກຮຽນສາມັນໃຫ້ຄົບຖ້ວນຕາມສາມລັກສະນະ, ຫ້າຫຼັກມູນການສຶກສາ ແລະ ປະກອບເຂົ້າກັບວິຊາສິລະປະດົນຕີ ເພື່ອເຮັດໃຫ້ກິດຈະກຳການຮຽນການສອນໄດ້ຮັບຄວາມສົນໃຈຈາກນ້ອງນັກຮຽນ ແລະ ມວນຊົນຕ່າງໆ, ໂດຍສະເພາະກິດຈະກຳການເຄື່ອນໄຫວຢູ່ນອກສະຖານທີ່ ເພື່ອສ້າງບັນຍາກາດຄວາມເບີກບານມ່ວນຊື່ນ ແລະ ແຮງຈູງໃຈນິຍົມຈາກມວນຊົນ ທີ່ໄດ້ຮັບຊົມການສະແດງສິລະປະທາງດ້ານດົນຕີ, ສຽງເພງ, ຂັບລຳ ແລະ ບົດຟ້ອນມ່ວນໆ ຈາກແຕ່ລະໂຮງຮຽນທີ່ນຳມາສະແດງໃນເວທີຢ່າງຄຶກຄື້ນ ແລະ ທີ່ສຳຄັນແມ່ນເພື່ອຊຸກຍູ້ສົ່ງເສີມພັດທະນາວຽກງານການສຶກສາ, ກິລາ ໃຫ້ບັນລຸຕາມເປົ້າໝາຍ ໄປພ້ອມກັບການອະນຸລັກຮັກສາໄດ້ທາງດ້ານມູນເຊື້ອ ແລະ ວັດທະນະທຳອັນດີງາມຂອງຊາດຂອງເຜົ່າ ໃຫ້ຍືນຍົງ ຕິດພັນກັບການຄັດເລືອກຕົວແທນສິລະປະວັນນະຄະດີ ນັກຮຽນສາມັນຕາງໜ້າຈາກຂັ້ນເມືອງ ເພື່ອເຂົ້າຮ່ວມສະແດງຢູ່ຂັ້ນນະຄອນຫຼວງວຽງຈັນ. ສຳລັບການແຂ່ງຂັນແມ່ນມີໂຮງຮຽນທີ່ເຂົ້າຮ່ວມທັງໝົດ 89 ແຫ່ງ, ມີໂຮງຮຽນປະຖົມ 58 ແຫ່ງ, ມັດທະຍົມຕອນຕົ້ນ 17 ແຫ່ງ ແລະ ມັດທະຍົມຕອນປາຍ 14 ແຫ່ງ, ເຊິ່ງປະກອບມີສາມປະເພດລາຍການແຂ່ງຂັນຄື ຮ້ອງເພງ, ຂັບລຳ ແລະ ຟ້ອນລວມໝູ່. ສ່ວນຜົນການແຂ່ງຂັນມີຄື ຊັ້ນປະຖົມ ປ.5 ປະເພດຮ້ອງເພງທີໜຶ່ງ ໄດ້ແກ່ໂຮງຮຽນປະຖົມຫ້ອມສະຫວັນ, ທີສອງ ປະຖົມທ່າເດື່ອ ແລະ ທີສາມ ປະຖົມສີຖານໃຕ້. ປະເພດຂັບລຳ ທີໜຶ່ງ ໄດ້ແກ່ໂຮງຮຽນປະຖົມຫອມສະຫວັນ, ທີສອງ ປະຖົມແສງສຸລີ ແລະ ທີສາມ ໂຮງຮຽນປະຖົມ KNC. ປະເພດຟ້ອນລວມໝູ່ ທີໜຶ່ງ ໄດ້ແກ່ໂຮງຮຽນປະຖົມ KNC, ທີສອງ ໄດ້ແກ່ໂຮງຮຽນປະຖົມວຽງສະຫວັນ 2 ແລະ ທີສາມ ໄດ້ແກ່ໂຮງຮຽນປະຖົມພົງສະຫວັນ. ສ່ວນຊັ້ນມັດທະຍົມຕອນຕົ້ນ ປະເພດຮ້ອງເພງ ທີໜຶ່ງ ໄດ້ແກ່ໂຮງຮຽນ ມສ KNC, ທີສອງ ໂຮງຮຽນ ມສ ສາລະຄຳ ແລະ ທີສາມ ໂຮງຮຽນ ມສ ໄຊປັນຍາ. ປະເພດຂັບລຳ ທີໜຶ່ງ ໄດ້ແກ່ໂຮງຮຽນ ມສ ຫອມສະຫວັນ, ທີສອງ ໄດ້ແກ່ໂຮງຮຽນ ມສ ສາລະຄຳ ແລະ ທີສາມ ໄດ້ແກ່ໂຮງຮຽນ ມສ ສີມະໂນ. ປະເພດຟ້ອນລວມໝູ່ ທີໜຶ່ງ ໄດ້ແກ່ ມສ ແສງສະຫວັນ 2, ທີສອງ ມສ KNC, ທີສາມ ມສ ສາລະຄຳ. ສຳລັບໃນຊັ້ນມັດທະຍົມຕອນປາຍ ປະເພດຮ້ອງເພງ ທີໜຶ່ງ ໄດ້ແກ່ໂຮງຮຽນ ມສ ສາທິດ ດົງຄຳຊ້າງ, ທີສອງ ໄດ້ແກ່ໂຮງຮຽນ ມ.ປາຍ ບໍ່ໂອ ແລະ ທີສາມ ມ.ປາຍ ບ້ານຫ້ອມ. ປະເພດຂັບລຳ ທີໜຶ່ງ ໄດ້ແກ່ ມສ ຫອມສະຫວັນ, ທີສອງ ໄດ້ແກ່ ມສ ສີມະໂນ ແລະ ທີສາມ ໄດ້ແກ່ ມສ ສາລະຄຳ. ລາງວັນຊະນະເລີດ ປະເພດຟ້ອນລວມໝູ່ ທີໜຶ່ງ ຕົກເປັນຂອງໂຮງຮຽນ ມສ ມະຍຸລິ ໃນບົດຟ້ອນ ຜາສາດຫີນວັດພູ ມໍລະດົກໂລກ ມໍລະດົກລາວ ແຊ້ມເກົ່າ. ສ່ວນທີສອງ ແມ່ນ ມສ KNC ໃນບົດຟ້ອນ ສວນມັນຕົ້ນຊົນເຜົ່າຫໍ້ ແລະ ທີສາມ ແມ່ນ ມ.ປາຍ ບ້ານຫ້ອມ ໃນບົດຟ້ອນ ຊື່ລາວດັງກ້ອງທົ່ວໂລກາ. ເຊິ່ງໃຫ້ການມອບລາງວັນໂດຍທ່ານ ຄຳແກ້ວ ມະຫາໄຊ ຮອງປະທານຄະນະກຳມະການປົກຄອງເມືອງຫາດຊາຍຟອງ, ທ່ານນາງ ສຮ້ອຍສຸດາ ອິນເມືອງໄຊ ປະທານສວນທ່ອງທ່ຽວວັດທະນະທຳຊຽງຄວນ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ໃນວັນທີ 3 ມີນາ 2026 ທີ່ຫ້ອງປະຊຸມຫ້ອງວ່າການແຂວງ ໄດ້ຈັດກອງປະຊຸມສະຫຼຸບການເຄື່ອນໄຫວວຽກງານການຕ່າງປະເທດຂອງແຂວງໄຊຍະບູລີ ປະຈຳປີ 2025 ຂຶ້ນ, ໂດຍການເຂົ້າຮ່ວມຂອງທ່ານ ອານຸພາບ ວົງໜໍ່ແກ້ວ ຮອງລັດຖະມົນຕີກະຊວງການຕ່າງປະເທດ, ທ່ານ ບຸດສະກອນ ອິນທະລັງສີ ຮອງປະທານຄະນະກຳມະການປົກຄອງແຂວງ, ມີບັນດາທ່ານຄະນະເລຂາທິການສະພາປະຊາຊົນແຂວງ, ຫົວໜ້າ, ຮອງຫົວໜ້າພະແນກການ, ກົມກອງ, ຮອງປະທານຄະນະກຳມະການປົກຄອງເມືອງ, ລັດວິສາຫະກິດອ້ອມຂ້າງແຂວງ ແລະ ພະນັກງານລັດຖະກອນພາຍໃນພະແນກເຂົ້າຮ່ວມ. ທ່ານນາງ ສຸດາພອນ ດວງຫຼ້າ ຫົວໜ້າພະແນກການຕ່າງປະເທດ ໄດ້ຂຶ້ນສະຫຼຸບຕີລາຄາການເຄື່ອນໄຫວວຽກງານການຕ່າງປະເທດ ປະຈຳປີ 2025 ແລະ ທິດທາງແຜນການໃນປີ 2026. ຕະຫຼອດໄລຍະຜ່ານມາ, ພະແນກການຕ່າງປະເທດໄດ້ເຮັດໜ້າທີ່ໃນການເປັນເສນາທິການບໍລິຫານວຽກງານພາຍໃນພະແນກ, ກວດກາຄົ້ນຄວ້າ, ຈໍລະຈອນ, ແຈກຢາຍເອກະສານຕ່າງໆ, ຮັບເອກະສານຂາເຂົ້າ 290 ສະບັບ, ຂາອອກ 509 ສະບັບ, ເຂົ້າຮ່ວມເຊື່ອມຊຶມ ແລະ ຮັບຟັງປາຖະກະຖາວັນສຳຄັນຂອງພັກຂອງຊາດ ແລະ ກອງປະຊຸມຕ່າງໆທີ່ທາງແຂວງ ແລະ ສູນກາງຈັດຂຶ້ນ ຈຳນວນ 125 ຄັ້ງ, ມີ 220 ເທື່ອຄົນ. ພ້ອມນັ້ນກໍໄດ້ເຊື່ອມຊຶມເອກະສານທີ່ສຳຄັນຂອງພັກຂອງຊາດ ຈຳນວນຫ້າຄັ້ງ. ຜ່ານການຈັດຕັ້ງປະຕິບັດເຮັດໃຫ້ພະນັກງານລັດຖະກອນມີຄວາມຮັບຮູ້ເຂົ້າໃຈ, ມີແນວຄິດອຸ່ນອຽນ, ທຸ່ນທ່ຽງ, ມີຄວາມເຊື່ອໝັ້ນຕໍ່ການນຳພາຂອງພັກລັດ, ຕັ້ງໜ້າປະຕິບັດໜ້າທີ່ວຽກງານຕາມພາລະບົດບາດ, ສິດ ແລະ ໜ້າທີ່ ຕາມການມອບໝາຍຂອງການນຳແຂວງ ແລະ ກະຊວງການຕ່າງປະເທດ ກໍໄດ້ເອົາໃຈໃສ່ຢ່າງໃກ້ຊິດໃນການນຳພາຊີ້ນຳ ພະແນກການຕ່າງປະເທດແຂວງໄຊຍະບູລີ ໃນການຈັດຕັ້ງຜັນຂະຫຍາຍວຽກຮ່ວມມືກັບຕ່າງປະເທດຕາມແນວທາງນະໂຍບາຍຂອງພັກ ເພື່ອສັນຕິພາບ, ມິດຕະພາບ, ເອກະລາດ ແລະ ການຮ່ວມມືເພື່ອການພັດທະນາ. ໃນກອງປະຊຸມ, ທ່ານ ເມກເກດ ຕາໄຊ ຮອງພະແນກການຕ່າງປະເທດ ກໍໄດ້ຂຶ້ນລາຍງານການຈັດຕັ້ງປະຕິບັດວຽກງານຄຸ້ມຄອງຄົນຕ່າງປະເທດທີ່ດຳລົງຊີວິດຢູ່ແຂວງໄຊຍະບູລີໃນໄລຍະຜ່ານມາ ຂອງປະທານຄະນະກຳມະການປົກຄອງແຂວງ ວ່າດ້ວຍການເພີ່ມທະວີການແກ້ໄຂບັນຫາ ແລະ ຄຸ້ມຄອງຄົນຕ່າງປະເທດທີ່ເຂົ້າມາດຳເນີນທຸລະກິດ, ພັກເຊົາ, ອອກແຮງງານ, ຂໍຢູ່ລາວຖາວອນ ແລະ ສ້າງຄອບຄົວກັບພົນລະເມືອງລາວຢູ່ແຂວງໄຊຍະບູລີ. ຜ່ານຂໍ້ຕົກລົງຂອງປະທານປົກຄອງແຂວງວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບການແກ້ໄຂ ແລະ ຄຸ້ມຄອງຄົນຕ່າງປະເທດຢູ່ແຂວງໄຊຍະບູລີ. ຜ່ານຂໍ້ຕົກລົງຂອງທ່ານນາຍົກລັດຖະມົນຕີວ່າດ້ວຍການແຕ່ງຕັ້ງຄະນະກຳມະການຊາຍແດນຂັ້ນແຂວງ. ພ້ອມນີ້, ຜູ້ເຂົ້າຮ່ວມກອງປະຊຸມຍັງໄດ້ຂຶ້ນປະກອບຄຳຄິດຄຳເຫັນ ເພື່ອເຮັດໃຫ້ວຽກງານການຕ່າງປະເທດຂອງແຂວງໃຫ້ມີການພັດທະນາດີຂຶ້ນຢ່າງບໍ່ຢຸດຢັ້ງຕື່ມອີກ. ສະຫະພັນແມ່ຍິງແຂວງບໍ່ແກ້ວ ຮ່ວມກັບອົງການກາແດງປະຈຳແຂວງບໍ່ແກ້ວ ໄດ້ຈັດກິດຈະກຳເພື່ອສ້າງຂະບວນການຮັບບໍລິຈາກເລືອດແບບສະໝັກໃຈ ເນື່ອງໃນວັນແມ່ຍິງສາກົນຄົບຮອບ 116 ປີ ໃນວັນທີ 3 ມີນາ 2026 ຢູ່ທີ່ພະແນກເຕັກໂນໂລຊີ ແລະ ການສື່ສານແຂວງບໍ່ແກ້ວ. ມີບັນດາຄະນະປະທານສະຫະພັນແມ່ຍິງແຂວງ, ທ່ານ ບຸນທັນ ສີມຸນທາ ຮອງອົງການກາແດງປະຈຳແຂວງບໍ່ແກ້ວ, ຄະນະບໍລິຫານ, ຄະນະໜ່ວຍສະຫະພັນແມ່ຍິງ ແລະ ພະນັກງານລັດຖະກອນ ພະແນກການອ້ອມຂ້າງແຂວງເຂົ້າຮ່ວມ. ທ່ານນາງ ຈັນປິງ ໂສລະທີ ປະທານສະຫະພັນແມ່ຍິງແຂວງບໍ່ແກ້ວ ໄດ້ມີຄຳເຫັນວ່າ ການຈັດກິດຈະກຳຄັ້ງນີ້ເພື່ອສ້າງຂະບວນການຮັບບໍລິຈາກເລືອດແບບສະໝັກໃຈ ເນື່ອງໃນວັນແມ່ຍິງສາກົນ ວັນທີ 8 ມີນາ 2026 ຄົບຮອບ 116 ປີ ທີ່ຈະມາເຖິງນີ້ ເພື່ອສະແດງໃຫ້ເຫັນເຖິງຄວາມສາມັກຄີ ແລະ ນ້ຳໃຈມະນຸດສະທຳອັນສູງສົ່ງ ຈາກພະນັກງານລັດຖະກອນ ພະແນກການອ້ອມຂ້າງແຂວງບໍ່ແກ້ວ ໄດ້ມາຮ່ວມແຮງຮ່ວມໃຈກັນ ບໍລິຈາກເລືອດເພື່ອສັງຄົມ ເພື່ອສະໜອງເລືອດໃຫ້ແກ່ຄັງສະສົມເລືອດຂອງໂຮງໝໍ ໃຫ້ມີເລືອດພຽງພໍ ໃນການບໍລິການຄົນເຈັບທີ່ປະສົບອຸບັດຕິເຫດ ຫຼື ພະຍາດທີ່ຕ້ອງການຖ່າຍເລືອດ ເພື່ອແນໃສ່ຊ່ວຍເຫຼືອເພື່ອນມະນຸດທີ່ກຳລັງຕ້ອງການເລືອດ ໃນການປິ່ນປົວສຸກເສີນ ແລະ ຂາດເລືອດ ຢູ່ບັນດາໂຮງໝໍແຫ່ງຕ່າງໆທົ່ວແຂວງ, ທັງເປັນການປຸກລະດົມຈິດສຳນຶກ, ສ້າງຄ່ານິຍົມໃນການເປັນຜູ້ໃຫ້ ແລະ ການເສຍສະຫຼະສ່ວນຕົວເພື່ອສ່ວນລວມ. ການບໍລິຈາກເລືອດບໍ່ພຽງແຕ່ເປັນການຊ່ວຍເຫຼືອຊີວິດຜູ້ອື່ນເທົ່ານັ້ນ, ແຕ່ຍັງສົ່ງຜົນດີຕໍ່ສຸຂະພາບຂອງຜູ້ບໍລິຈາກເອງ, ເຮັດໃຫ້ລະບົບການໄຫຼວຽນຂອງເລືອດດີຂຶ້ນ. ຜູ້ບໍລິຈາກເລືອດໄດ້ສະແດງຄວາມຮູ້ສຶກ ແລະ ພາກພູມໃຈວ່າ ທີ່ໄດ້ເປັນສ່ວນໜຶ່ງໃນການເຂົ້າຮ່ວມກິດຈະກຳທີ່ມີຄຸນຄ່າຫຼາຍໃນຄັ້ງນີ້. ຜ່ານການຈັດກິດຈະກຳເພື່ອສ້າງຂະບວນການຮັບບໍລິຈາກເລືອດແບບສະໝັກໃຈ, ມີຜູ້ເຂົ້າຮ່ວມທັງໝົດ 129 ຄົນ, ຍິງ 113 ຄົນ, ສະໝັກໃຈ 35 ຄົນ, ຍິງ 29 ຄົນ. ຜ່ານການກວດສຸຂະພາບຈາກແພດໝໍແລ້ວ, ຜູ້ທີ່ມີເງື່ອນໄຂສາມາດເອົາເລືອດອອກໄດ້ພຽງແຕ່ 16 ຄົນ, ຍິງ 13 ຄົນ, ໄດ້ເລືອດທັງໝົດ 16 ຖົງ, ເທົ່າກັບ 5,600 ຊີຊີ. ຈຳນວນເລືອດດັ່ງກ່າວນີ້ຈະໄດ້ມອບໃຫ້ແກ່ອົງການກາແດງປະຈຳແຂວງບໍ່ແກ້ວ ເພື່ອດຳເນີນການກວດກາ ແລະ ເກັບຮັກສາຕາມເຕັກນິກການແພດ ກ່ອນຈະນຳໄປນຳໃຊ້ເຂົ້າໃນວຽກງານຕົວຈິງ, ພ້ອມທັງມອບໃບຍ້ອງຍໍຂອງຄະນະບໍລິຫານງານສະຫະພັນແມ່ຍິງແຂວງບໍ່ແກ້ວ ໃຫ້ແກ່ຜູ້ບໍລິຈາກເລືອດ, ໂດຍແມ່ນທ່ານນາງ ຈັນປິງ ໂສລະທີ ເພື່ອເປັນການສັນລະເສີນຄຸນງາມຄວາມດີໃນການບໍລິຈາກເລືອດ ເນື່ອງໃນໂອກາດສະເຫຼີມສະຫຼອງວັນແມ່ຍິງສາກົນ ວັນທີ 8 ມີນາ 2026 ເຮັດໃຫ້ບັນຍາກາດມີຄວາມຄຶກຄື້ນ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 3 ມີນາ 2026 ທີ່ຜ່ານມານີ້, ໂດຍການເປັນປະທານຂອງທ່ານ ປຸນລະນາກ ວັນນະລາດ ຮອງປະທານຄະນະກຳມະການປົກຄອງເມືອງຊົນນະບູລີ, ທ່ານ ອິນປອງ ເທບພະວົງສາ ຫົວໜ້າຫ້ອງການສາທາລະນະສຸກເມືອງຊົນນະບູລີ, ມີບັນດາທ່ານຫົວໜ້າຫ້ອງການ, ຫົວໜ້າສຸກສາລາໃນທົ່ວເມືອງ ພ້ອມດ້ວຍພະນັກງານເຂົ້າຮ່ວມ. ກອງປະຊຸມໃນຄັ້ງນີ້ ເພື່ອຊີ້ແຈງແຜນການຈັດຕັ້ງປະຕິບັດວຽກງານວັນສັກຢາກັນພະຍາດແຫ່ງຊາດໂປລິໂອ, ເພື່ອປຶກສາຫາລື ແລະ ກະກຽມຄວາມພ້ອມຮອບດ້ານໃນການຈັດຕັ້ງປະຕິບັດວັນສັກຢາກັນພະຍາດແຫ່ງຊາດໂປລິໂອ, ເນື່ອງຈາກປັດຈຸບັນສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ກວດພົບການກັບຄືນມາລະບາດຂອງພະຍາດໂປລິໂອອີກຄັ້ງ, ເຊິ່ງລ່າສຸດໄດ້ພົບຜູ້ປ່ວຍໜຶ່ງກໍລະນີຢູ່ເມືອງຊົນນະບູລີ ແຂວງສະຫວັນນະເຂດ ແລະ ຍັງພົບເຊື້ອໃນເດັກທີ່ມີສຸຂະພາບແຂງແຮງອີກສອງຄົນ. ພະຍາດໂປລິໂອເປັນໄພຄຸກຄາມທີ່ຮ້າຍແຮງ ເພາະບໍ່ມີຢາປິ່ນປົວໃຫ້ຫາຍຂາດ ແລະ ສາມາດເຮັດໃຫ້ເດັກພິການລ່ອຍແລ່ວໄປຕະຫຼອດຊີວິດ. ດັ່ງນັ້ນ, ການສ້າງພູມຄຸ້ມກັນດ້ວຍວັກຊິນ ຈຶ່ງເປັນມາດຕະການທີ່ມີປະສິດທິພາບສູງສຸດໃນການປ້ອງກັນອະນາຄົດຂອງຊາດ. ສຳລັບແຜນການຈັດຕັ້ງປະຕິບັດຢູ່ເມືອງ ແມ່ນໄດ້ກຳນົດເອົາກຸ່ມເດັກນ້ອຍອາຍຸແຕ່ 0 ມື້ ຫາ 59 ເດືອນ ທັງໝົດ 7,148 ຄົນ ເປັນເປົ້າໝາຍຫຼັກ, ໂດຍຈະມີການລົງເຄື່ອນໄຫວໃຫ້ບໍລິການຢ່າງທົ່ວເຖິງໃນ 12 ເຂດບໍລິການ ທັງໃນໂຮງໝໍເມືອງ, ໂຮງຮຽນ ແລະ ຕາມບ້ານເຮືອນ, ເພື່ອຮັບປະກັນວ່າບໍ່ໃຫ້ມີເດັກຄົນໃດພາດໂອກາດໃນການຮັບວັກຊິນ, ໂດຍສະເພາະແມ່ນເຂດຫ່າງໄກສອກຫຼີກ, ເຊິ່ງເປັນກຸ່ມທີ່ມີຄວາມສ່ຽງຕໍ່ການລະບາດ. ການດຳເນີນງານໃນຄັ້ງນີ້ຈະແບ່ງອອກເປັນສອງຮອບ ຄື ຮອບທີ 1 ລະຫວ່າງວັນທີ 2 ຫາວັນທີ 11 ມີນາ ແລະ ຮອບທີ 2 ລະຫວ່າງວັນທີ 22 ມີນາ ຫາວັນທີ 4 ເມສາ 2026. ໂດຍໃນຕອນທ້າຍກອງປະຊຸມ, ທ່ານ ປຸນລະນາກ ວັນນະລາດ ຍັງໄດ້ຮຽກຮ້ອງໃຫ້ອຳນາດການປົກຄອງທຸກຂັ້ນ, ອົງການຈັດຕັ້ງມະຫາຊົນ ແລະ ພໍ່ແມ່ຜູ້ປົກຄອງ ຈົ່ງຍົກສູງຄວາມຮັບຜິດຊອບ ແລະ ເປັນເຈົ້າການຮ່ວມກັນ ໂດຍການຊຸກຍູ້ ແລະ ເຜີຍແຜ່ຂໍ້ມູນໃຫ້ກັບສັງຄົມໄດ້ເຂົ້າໃຈ ແລະ ເຂົ້າເຖິງຜົນປະໂຫຍດຂອງວັກຊິນຢ່າງກວ້າງຂວາງ, ນຳພາເດັກນ້ອຍໄປຮັບບໍລິການ ຂໍໃຫ້ຜູ້ປົກຄອງນຳພານ້ອງນ້ອຍໄປຢອດຢາວັກຊີນຕາມຈຸດບໍລິການທີ່ກຳນົດໄວ້ ແລະ ຕາມສຸກສາລາໃກ້ບ້ານທ່ານ. ທັງນີ້ກໍເພື່ອຮ່ວມກັນສ້າງອະນາຄົດທີ່ສົດໃສ, ປອດໄພ ແລະ ປາສະຈາກພະຍາດເປ້ຍລ່ອຍ ໃຫ້ແກ່ລູກຫຼານໄດ້ຕາມກຳນົດ ແລະ ຄາດໝາຍທີ່ວາງໄວ້. ໃນລະຫວ່າງວັນທີ 2 ຫາ 3 ມີນາ 2026 ຢູ່ທີ່ວັດທາດດອກແກ້ວອັກຄະລາມ, ບ້ານທາດດອກແກ້ວ, ເມືອງອາດສະພອນ, ແຂວງສະຫວັນນະເຂດ ໄດ້ຈັດງານບຸນນະມັດສະການອົງພະທາດດອກແກ້ວ, ເຊິ່ງເປັນສິ່ງສັກສິດຄູ່ບ້ານຄູ່ເມືອງ, ໂດຍມີການເຂົ້າຮ່ວມເປັນປະທານຂອງທ່ານ ບຸນລັດ ລໍບານເຢັນ ເລຂາພັກເມືອງອາດສະພອນ, ພ້ອມດ້ວຍຄະນະນຳຂອງແຂວງ, ເມືອງອ້ອມຂ້າງ ແລະ ອົງການພຸດທະສາສະໜາສຳພັນລາວເຂົ້າຮ່ວມຢ່າງຄັບຄາໜາແໜ້ນ. ພິທີໄດ້ເລີ່ມຕົ້ນດ້ວຍການແຫ່ຜາສາດເຜິ້ງ ແລະ ຕົ້ນກາລະພຶກຢ່າງສວຍງາມເຂົ້າສູ່ວັດ ເພື່ອຖວາຍແດ່ອົງພະທາດ. ໃນງານຍັງໄດ້ມີການຫວນຄືນປະຫວັດອັນລ້ຳຄ່າຂອງຍາທ່ານດອກ ພະເຖລະ ຜູ້ມີພອນສະຫວັນດ້ານສິລະປະກຳ ແລະ ເປັນຜູ້ນຳພາສ້າງສາສາສະໜາວັດຖຸໄວ້ຫຼາຍແຫ່ງ. ພະທາດດອກແກ້ວແຫ່ງນີ້ຖືກສ້າງຂຶ້ນເພື່ອບັນຈຸອັດຖິທາດຂອງເພິ່ນ ຕາມເຈດຈຳນົງທີ່ໄດ້ບອກໄວ້ກ່ອນລະສັງຂານໃນປີ ພ.ສ. 2493 ເພື່ອໃຫ້ເປັນສູນລວມຈິດໃຈ ແລະ ບ່ອນສຶກສາຮຽນຮູ້ຄຸນສົມບັດອັນດີງາມໃຫ້ແກ່ຄົນຮຸ່ນຫຼັງ. ນອກຈາກພິທີທາງສາສະໜາແລ້ວ, ຍັງມີກິດຈະກຳທີ່ໂດດເດັ່ນຄືການແຂ່ງຂັນຕີກອງຕຸ້ມ, ກອງຫາງ, ເຊິ່ງເປັນເຄື່ອງດົນຕີເອກະລັກຂອງເຜົ່າຜູ້ໄທອາດສະພອນ. ຜົນການແຂ່ງຂັນໃນປີນີ້ ບ້ານນາໝາກເກືອສາມາດຍາດໄດ້ອັນດັບທີ 1, ຖັດລົງມາແມ່ນບ້ານນາຮັງນ້ອຍ ແລະ ບ້ານນາກຸດຈານ. ພ້ອມກັນນັ້ນ, ຄະນະບໍລິຫານງານພັກເມືອງຍັງໄດ້ມອບຖວາຍເຄື່ອງດົນຕີພື້ນເມືອງຊຸດໃໝ່ໃຫ້ແກ່ວັດທາດດອກແກ້ວ ເພື່ອສືບຕໍ່ປົກປັກຮັກສາມູນເຊື້ອອັນລ້ຳຄ່ານີ້ໄວ້. ສຳລັບບັນຍາກາດພາຍໃນງານແມ່ນເຕັມໄປດ້ວຍຄວາມມ່ວນຊື່ນ ຈາກການສະແດງສິລະປະວັນນະຄະດີຫຼາກຫຼາຍບົດເຊັ່ນ ບົດຟ້ອນລຳຜູ້ໄທ, ບົດຟ້ອນຫັດຖະກຳຈັກສານ ແລະ ບົດຟ້ອນເຄື່ອງປັ້ນດິນເຜົາ. ການສະແດງເຫຼົ່ານີ້ບໍ່ພຽງແຕ່ສ້າງຄວາມປະທັບໃຈໃຫ້ແກ່ນັກທ່ອງທ່ຽວເທົ່ານັ້ນ, ແຕ່ຍັງເປັນການສ່ອງແສງໃຫ້ເຫັນເຖິງວິຖີການດຳລົງຊີວິດ ແລະ ພອນສະຫວັນຂອງລູກຫຼານຊາວເມືອງອາດສະພອນຢ່າງແທ້ຈິງ. ທ່ານ ຄອງມາ ເຮົາຄອງຄູນ ຮອງປະທານຄະນະກຳມະການປົກຄອງເມືອງອາດສະພອນ ໄດ້ກ່າວເປີດຢ່າງເປັນທາງການ, ໂດຍເນັ້ນໜັກວ່າ ການຈັດງານບຸນໃນທຸກໆປີ ແມ່ນເພື່ອປະຕິບັດຕາມຮີດຄອງປະເພນີ, ເຕົ້າໂຮມຄວາມສາມັກຄີຂອງຊຸມຊົນ ແລະ ທີ່ສຳຄັນແມ່ນການເປີດປະຕູຕ້ອນຮັບນັກທ່ອງທ່ຽວ ໃຫ້ເຂົ້າມາສຳຜັດກັບມົນສະເໜ່ຂອງເມືອງອາດສະພອນ ເພື່ອກະຕຸ້ນເສດຖະກິດ ແລະ ສ້າງລາຍຮັບໃຫ້ແກ່ປະຊາຊົນທ້ອງຖິ່ນຢ່າງແທ້ຈິງ. ມາທ່ຽວເມືອງອາດສະພອນ, ມາໄຫວ້ພະທາດດອກແກ້ວ, ມາຟັງສຽງກອງຕຸ້ມ, ກອງຫາງ ແລະ ສຳຜັດມົນສະເໜ່ເຜົ່າຜູ້ໄທນຳກັນເດີ້ພີ່ນ້ອງ. ກອງປະຊຸມແລກປ່ຽນບົດຮຽນ ແລະ ປະສົບການການເຮັດວຽກປ້ອງກັນ, ສະກັດກັ້ນການຄ້າມະນຸດ, ການວາງແຜນຮ່ວມກັບໜ່ວຍງານພາກລັດ ແລະ ອົງການຈັດຕັ້ງສັງຄົມ ລະຫວ່າງຕາມຊາຍແດນລາວ-ໄທ ກໍຄືແຂວງບໍ່ແກ້ວ, ແຂວງຊຽງລາຍ ແມ່ນໄດ້ຈັດຂຶ້ນໃນວັນທີ 27 ກຸມພາ 2026 ຢູ່ທີ່ເມືອງຫ້ວຍຊາຍ ແຂວງບໍ່ແກ້ວ ໂດຍການເປັນປະທານຂອງຝ່າຍລາວ ມີພັນເອກ ປັນຍາ ແສງວິຈິດ ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງບໍ່ແກ້ວ, ຝ່າຍໄທ ມີທ່ານ ນັກຄະລິນ ເຂັມທອງ ຫົວໜ້າຄະນະຜູ້ແທນພັດທະນາສັງຄົມ ແລະ ຄວາມໝັ້ນຄົງຂອງມະນຸດແຂວງຊຽງລາຍ ລາຊະອານາຈັກໄທ, ມີບັນດາຄະນະພົວພັນການຮ່ວມມືເຮັດວຽກການປ້ອງກັນ ແລະ ສະກັດກັ້ນບັນຫາການຄ້າມະນຸດສອງແຂວງເຂົ້າຮ່ວມ. ພັນເອກ ປັນຍາ ແສງວິຈິດ ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງບໍ່ແກ້ວ ໄດ້ມີຄຳເຫັນວ່າ ກອງປະຊຸມໃນຄັ້ງນີ້ມີຄວາມໝາຍຄວາມສຳຄັນຫຼາຍໃນລະດັບທ້ອງຖິ່ນລະຫວ່າງສອງປະເທດ, ແມ່ນຈະໄດ້ທົບທວນຄືນສະຖານະການບັນຫາການຄ້າມະນຸດລະຫວ່າງຊາຍແດນແຂວງບໍ່ແກ້ວ ສປປ ລາວ ແລະ ແຂວງຊຽງລາຍ ລາຊະອານາຈັກໄທ ແລະ ຈະມີການສົນທະນາແລກປ່ຽນປະສົບການຕ່າງໆຮ່ວມກັນ ເພື່ອຊອກໃຫ້ຮູ້ບັນຫາທີ່ເປັນອຸປະສັກຕໍ່ການພົວພັນຮ່ວມມືໃນການປ້ອງກັນ, ການຊ່ວຍເຫຼືອ ແລະ ການແກ້ໄຂບັນຫາຄວາມສ່ຽງຕໍ່ການຄ້າມະນຸດ ແລະ ຈະຖືກນຳມາສຶກສາຄົ້ນຄວ້າ ແລະ ໃຫ້ໄດ້ຮັບການຮ່ວມມືປັບປຸງແກ້ໄຂ, ເຊິ່ງເນື້ອໃນທີ່ນຳມາສົນທະນາໃນແຕ່ລະຫົວຂໍ້ ຈະໄດ້ສັງລວມເຂົ້າໃນບົດບັນທຶກ ແລະ ປັດຈຸບັນ ສະຖານະການຂອງໂລກ ແລະ ພາກພື້ນໄດ້ມີຄວາມຜັນແປ ເປັນຊ່ອງວ່າງເຮັດໃຫ້ກຸ່ມຄົນທີ່ບໍ່ດີສວຍໃຊ້ກາລະໂອກາດ ສະແຫວງຫາຜົນປະໂຫຍດຈາກກຸ່ມຄົນຕ່າງໆ, ໂດຍສະເພາະແມ່ນກຸ່ມຄົນຜູ້ດ້ອຍໂອກາດ, ກຸ່ມໄວໜຸ່ມ, ແມ່ຍິງ ແລະ ເດັກ, ໂດຍຜ່ານຂະບວນການ ແລະ ການກະທຳໃນຮູບແບບຕ່າງໆ ເຊັ່ນ ການຂູດຮີດແຮງງານໃນສະຖານທີ່ການຜະລິດກະສິກຳ, ອຸດສາຫະກຳ, ການບໍລິການຢູ່ຮ້ານອາຫານ, ຮ້ານບັນເທີງໃນຮູບແບບການບໍລິການເປັນໂສເພນີ, ການຄ້າປະເວນີເດັກ, ການເຂົ້າອອກເມືອງແບບຜິດກົດໝາຍ ແລະ ການຕົວະຍົວະຫຼອກລວງຜ່ານສື່ສັງຄົມອອນລາຍ. ບັນດາກຸ່ມຄົນຜູ້ທີ່ຖືກກະທຳຈຳນວນໜຶ່ງ ໄດ້ຕົກເຂົ້າໃນວົງຈອນທີ່ມີຄວາມສ່ຽງ ເປັນຜູ້ທີ່ຖືກເຄາະຮ້າຍຈາກການຄ້າມະນຸດ, ເຊິ່ງປາກົດການດັ່ງກ່າວໄດ້ມີແນວໂນ້ມເພີ່ມຂຶ້ນ, ກາຍເປັນວົງຈອນລີ້ຊ່ອນຢູ່ໃນສັງຄົມ ແລະ ມີການເຄື່ອນໄຫວໄປເລື້ອຍໆ. ສະນັ້ນ, ກອງປະຊຸມໃນຄັ້ງນີ້ຈະຊ່ວຍສ້າງໃຫ້ເກີດການຮຽນຮູ້ຮູບແບບການລະເມີດສິດທິ, ຮູບແບບວົງຈອນຂອງຂະບວນການຄ້າມະນຸດໃນຮູບແບບໃໝ່, ຈຳເປັນຕ້ອງມີກົນໄກການຮ່ວມມືຂອງຫຼາຍພາກສ່ວນໃນລະດັບທ້ອງຖິ່ນຂອງສອງປະເທດ, ຈະໄດ້ສຶກສາຊອກຫາແນວທາງ ແລະ ວິທີການໃໝ່ໆ ໃຫ້ທັນກັບຍຸກແຫ່ງການພັດທະນາ ແລະ ທັນກັບສະພາບການໃໝ່, ເພື່ອເປັນເຄື່ອງມືປົກປ້ອງພູມຄຸ້ມກັນຈາກໄພອັນຕະລາຍຂອງບັນຫາການຄ້າມະນຸດ, ໄດ້ຄຸ້ມຄອງປົກປ້ອງປະຊາຊົນທັງສອງຝ່າຍ ສາມາດດຳລົງຊີວິດຢູ່ໃນສັງຄົມດ້ວຍຄວາມປອດໄພ ແລະ ເປັນສ່ວນໜຶ່ງທີ່ປະກອບສ່ວນໃຫ້ແກ່ໜ່ວຍງານຂອງລັດ ເຮັດໜ້າທີ່ຮ່ວມມືປົກປ້ອງສິດ ແລະ ຜົນປະໂຫຍດປະຊາຊົນຂອງຕົນ ທີ່ເປັນກຳລັງແຮງທາງດ້ານຊັບພະຍາກອນມະນຸດ ທີ່ຈະມາພັດທະນາຄອບຄົວ, ສັງຄົມ ແລະ ປະເທດຊາດ. ຈາກນັ້ນທັງສອງຝ່າຍໄດ້ຜັດປ່ຽນກັນນຳສະເໜີຜົນສຳເລັດ ແລະ ວິທີການໃນການຈັດຕັ້ງປະຕິບັດວຽກງານທີ່ຜ່ານມາ, ຂໍ້ຈຳກັດໃນການເຮັດວຽກງານຕົວຈິງ, ການຖອດຖອນບົດຮຽນໃນການປ້ອງກັນ ແລະ ການຢັບຢັ້ງການຄ້າມະນຸດຕາມຊາຍແດນລາວ-ໄທ, ການປັບປຸງກົນໄກ ແລະ ການປະສານງານ, ສົ່ງຕໍ່ຂໍ້ມູນການຊ່ວຍເຫຼືອຜູ້ເສຍຫາຍລະຫວ່າງໜ່ວຍງານທີ່ກ່ຽວຂ້ອງທັງສອງປະເທດໃຫ້ມີຄວາມ. ໃນວັນທີ 2 ມີນາ 2026 ນີ້ ຢູ່ທີ່ຫໍວັດທະນະທຳແຂວງຫຼວງນ້ຳທາ, ພະແນກສາທາລະນະສຸກຂອງແຂວງ ໄດ້ເປີດຂະບວນການວັນສັກຢາແຫ່ງຊາດກັນພະຍາດໂປລິໂອ ໂດຍການເຂົ້າຮ່ວມຂອງທ່ານ ວົງມະນີ ເຜືອປະຊາ ຮອງປະທານຄະນະກຳມະການປົກຄອງແຂວງຫຼວງນ້ຳທາ, ທ່ານ ຕຽງສະໝອນ ພອນປະເສີດ ຫົວໜ້າພະແນກສາທາລະນະສຸກຂອງແຂວງຫຼວງນ້ຳທາ, ມີບັນດາຫົວໜ້າ, ຮອງຫົວໜ້າພະແນກ, ປະທານ, ຮອງປະທານຄະນະກຳມະການປົກຄອງຫ້າເມືອງ, ຂະແໜງການທີ່ກ່ຽວຂ້ອງຂອງແຂວງ, ຕະຫຼອດຮອດພໍ່ແມ່ປະຊາຊົນຜູ້ປົກຄອງ ແລະ ເດັກນ້ອຍເກົ້າບ້ານເທດສະບານຂອງແຂວງເຂົ້າຮ່ວມ. ແຂວງຫຼວງນ້ຳທາໄດ້ສຸມໃສ່ວຽກງານຂະບວນການສັກຢາກັນພະຍາດໂປລິໂອ ຮອບທີ 1 ໃນຄັ້ງວັນທີ 2 ຫາ 11 ມີນາ 2026 ແລະ ຮອບທີ 2 ໃນຄັ້ງວັນທີ 23 ມີນາ ຫາວັນທີ 2 ເມສາ 2026 ເພື່ອຮັບປະກັນວ່າເດັກນ້ອຍໃນກຸ່ມເປົ້າໝາຍແຕ່ 0 ຫາ 59 ເດືອນ ທົ່ວແຂວງຫຼວງນ້ຳທາ ໃຫ້ໄດ້ຮັບວັກຊີນຢ່າງທົ່ວເຖິງ ເພື່ອປ້ອງກັນການກັບຄືນມາແຜ່ລະບາດຂອງພະຍາດໂປລິໂອ, ພະຍາດເປ້ຍລ່ອຍ, ພ້ອມທັງເຮັດໃຫ້ພໍ່ແມ່ຜູ້ປົກຄອງ ແລະ ຊຸມຊົນທຸກຄົນເຫັນໄດ້ເຖິງຄວາມສຳຄັນຂອງການຮັບຢາວັກຊີນປ້ອງກັນພະຍາດ ແລະ ການດູແລສຸຂະພາບຂອງເດັກໃຫ້ແຂງແຮງ, ເພື່ອຈັດຕັ້ງປະຕິບັດຕາມຍຸດທະສາດຂອງກະຊວງສາທາລະນະສຸກ ກໍຄືລັດຖະບານທີ່ກຳນົດໄວ້ໃນການລົບລ້າງພະຍາດໂປລິໂອໃຫ້ໝົດໄປຈາກ ສປປ ລາວ ຢ່າງຖາວອນ. ໃນໂອກາດນີ້, ທ່ານ ວົງມະນີ ເຜືອປະຊາ ໄດ້ກ່າວເປີດພິທີດັ່ງກ່າວ ແລະ ໄດ້ນຳພາການນຳຂອງແຂວງຢອດຢາໃຫ້ແກ່ເດັກນ້ອຍຜູ້ທີ່ມີອາຍຸ 5 ປີລົງມາ. ທັງນີ້ກໍເພື່ອເປັນການກັນພະຍາດໂປລິໂອ, ເພື່ອເຮັດໃຫ້ພິທີເປີດຂະບວນການໃຫ້ວັກຊີນກັນພະຍາດໂປລິໂອໃນຄັ້ງນີ້ ມີຄວາມໝາຍຄວາມສຳຄັນ ແລະ ເປັນການປູກຈິດສຳນຶກໃຫ້ແກ່ທຸກພາກສ່ວນໄດ້ເຂົ້າຮ່ວມ ແລະ ເຫັນໄດ້ຄວາມຈຳເປັນທີ່ຕ້ອງໄດ້ໃຫ້ລູກຫຼານເຂົ້າຮັບວັກຊີນໃນເກນອາຍຸ. ກອງປະຊຸມຈັດຂຶ້ນໃນທ້າຍອາທິດຜ່ານມາ ທີ່ຫ້ອງປະຊຸມຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງມະຫາໄຊ, ໂດຍການເປັນປະທານຂອງທ່ານ ລຳມອນ ພວງພະຈັນ ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳວຽກງານຂົງເຂດເສດຖະກິດ, ທ່ານ ວັນ ສົມມາລາ ຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ, ເຈົ້າຂອງໂຄງການ, ມີບັນດາທ່ານຫົວໜ້າຄະນະຫ້ອງການກ່ຽວຂ້ອງ, ຄະນະກຳມະການປະມູນຂັ້ນເມືອງ ແລະ ບໍລິສັດເຂົ້າຮ່ວມການປະມູນຄັ້ງນີ້. ໂຄງການກໍ່ສ້າງຄອງເໝືອງເບຕົງເສີມເຫຼັກບ້ານແກ້ງສະຫວ່າງ ເມືອງມະຫາໄຊ ທີ່ນຳໃຊ້ຫ່ວງເງິນເກີນແຜນປີ 2025 ຂອງແຂວງຄຳມ່ວນ, ໂດຍມີບໍລິສັດທີ່ເຂົ້າຮ່ວມການປະມູນຈຳນວນສາມບໍລິສັດຄື ບໍລິສັດວິນາພາກໍ່ສ້າງຈຳກັດ, ບໍລິສັດເກດສຸວັນຈຳກັດຜູ້ດຽວ, ບໍລິສັດສຸກດາວອນກໍ່ສ້າງ ແລະ ສ້ອມແປງເຄຫະສະຖານຈຳກັດຜູ້ດຽວ. ພິທີດັ່ງກ່າວ, ບັນດາທ່ານໃນຄະນະກຳມະການປະມູນຂັ້ນເມືອງ ໄດ້ເປີດຊອງປະມູນ ເພື່ອຄັດເລືອກເອົາບໍລິສັດທີ່ມີເງື່ອນໄຂຊະນະການປະມູນ ພື່ອພິຈາລະນາທາງດ້ານຄຸນວຸດທິ, ປະສົບການ ແລະ ສະເໜີລາຄາທີ່ເໝາະສົມ, ໂດຍຜ່ານການກວດກາເອກະສານປະມູນທາງດ້ານເງື່ອນໄຂຄຸນລັກສະນະ ແລະ ການຄິດໄລ່ ທັງສາມບໍລິສັດເຫັນວ່າ ບໍລິສັດວິນາພາກໍ່ສ້າງຈຳກັດ ເປັນຜູ້ຊະນະການປະມູນ, ເຊິ່ງມີລາຄາ 1,053 ລ້ານກວ່າກີບ, ລາຄາກາງ 1,054 ລ້ານກວ່າກີບ. ພິທີປາຖະກະຖາຈັດຂຶ້ນໃນວັນທີ 5 ມີນາ 2026 ທີ່ສະໂມສອນຂອງເມືອງ ໃຫ້ກຽດປາຖະກະຖາໂດຍ ທ່ານ ສີຮູນ ສິດທິລືໄຊ ອະດີດຮອງເລຂາຄະນະພັກ, ອະດີດຮອງເຈົ້າຄອງນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມຮັບຟັງຂອງທ່ານປະລິນຍາເອກ ນາງ ບົວວອນ ສຸກລາແສງ ກຳມະການພັກນະຄອນຫຼວງວຽງຈັນ, ເລຂາພັກເມືອງໄຊເສດຖາ, ມີປະທານກວດກາພັກລັດເມືອງ, ຮອງປະທານກວດກາພັກລັດນະຄອນຫຼວງວຽງຈັນ, ຫ້ອງການອ້ອມຂ້າງເມືອງ, ບ້ານພາຍໃນເມືອງເຂົ້າຮ່ວມຮັບຟັງ. ໃນພິທີ, ທ່ານ ສີຮູນ ສິດທິລືໄຊ ໄດ້ປາຖະກະຖາລະນຶກເຖິງວັນສ້າງຕັ້ງອົງການກວດກາພັກລັດສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 44 ປີ. ໂດຍຕະຫຼອດໄລຍະ 44 ປີຜ່ານມາ, ວຽກງານກວດກາໄດ້ດຳເນີນໄປຄຽງຄູ່ກັບວຽກງານກໍ່ສ້າງພັກ ທາງດ້ານການເມືອງ, ແນວຄິດ ແລະ ການຈັດຕັ້ງພັກ, ສາມາດຮັກສາໄດ້ບົດບາດເປັນແກນນຳທີ່ແໜ້ນແກ່ນໃນລະບົບການເມືອງຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ພັກເຮົາຍາມໃດກໍຖືສຳຄັນວຽກງານກວດກາ, ເຊິ່ງເຫັນໄດ້ວ່າກ່ອນກ້າວໄປເຖິງການສ້າງຕັ້ງພັກຢ່າງເປັນທາງການ ໃນວັນທີ 22 ມີນາ 1955 ພາຍໃຕ້ການຊີ້ນຳຂອງປະທານໄກສອນ ພົມວິຫານ ກໍຄືບັນດາສະຫາຍການນຳທີ່ເປັນແກ່ນສານເວລານັ້ນ ກໍໄດ້ມີການຊີ້ນຳການກວດກາສະມາຊິກພັກຄອມມູນິດອິນໂດຈີນ ສັງກັດຄະນະພັກແຄວ້ນລາວຈຳນວນ 600 ສະຫາຍ ເພື່ອກັ່ນກອງວ່າສະມາຊິກພັກທີ່ຍັງຄົບມາດຖານເງື່ອນໄຂແທ້ໆ ມີເທົ່າໃດ, ປາກົດວ່າມີພຽງແຕ່ 300 ກວ່າສະຫາຍທີ່ຍັງຄົບມາດຖານເງື່ອນໄຂ. ນັບແຕ່ມື້ໄດ້ຮັບການສ້າງຕັ້ງເປັນຕົ້ນມາ, ພັກເຮົາໄດ້ຖືວຽກງານກວດກາພາຍໃນພັກເປັນໜຶ່ງໃນພາລະບົດບາດນຳພາທີ່ຂາດບໍ່ໄດ້, ໂດຍຍຶດໝັ້ນທັດສະນະທີ່ວ່າ ການນຳພາຕ້ອງຕິດພັນກັບການກວດກາ, ຖ້າບໍ່ມີການກວດກາ ກໍເໝືອນບໍ່ມີການນຳພາ. ເຊິ່ງບົດຮຽນທີ່ສາມາດຖອດຖອນໄດ້ໃນໄລຍະຜ່ານມາ, ເນື່ອງຈາກອົງການກວດກາພັກລັດ ແລະ ອົງການຕ້ານການສໍ້ລາດບັງຫຼວງແຕ່ລະຂັ້ນ ມີຄະນະນຳດຽວກັນ, ມີກົງຈັກລວມດຽວກັນ ແລະ ໃນຫຼາຍກໍລະນີມີເປົ້າໝາຍກວດກາ ຫຼື ສືບສວນສອບສວນດຽວກັນ, ມີການພົວພັນຕໍ່ເນື່ອງໃນການພິຈາລະນາແກ້ໄຂການກະທຳຜິດຂອງເປົ້າໝາຍ, ຈຶ່ງຄວນມີການສ້າງແຜນເຄື່ອນໄຫວກວດກາທີ່ກວມລວມເປັນລະບົບ ແລະ ມີການຊີ້ນຳປະຕິບັດທີ່ເປັນເອກະພາບຮັດກຸມແຕ່ຫົວທີ, ເພື່ອໃຫ້ການກວດກາໄດ້ຮັບການຈັດຕັ້ງປະຕິບັດຢ່າງຕໍ່ເນື່ອງ, ສາມາດນຳໃຊ້ກຳລັງພະນັກງານ, ວັດຖຸເຕັກນິກ ແລະ ງົບປະມານຢ່າງມີປະສິດທິຜົນ, ທັງສາມາດແກ້ໄຂຄວາມຊັກຊ້າໃນການສະຫຼຸບຜົນ ແລະ ການແກ້ໄຂຜົນການກວດກາ, ເພື່ອເປັນການຍົກສູງປະສິດທິພາບຂອງການກວດກາ, ຕ້ອງເອົາໃຈໃສ່ສາມດ້ານໄປພ້ອມກັນຄື: ຍົກສູງຄວາມສາມາດດ້ານວິຊາການພະນັກງານ, ຄວາມສາມາດເປັນເຈົ້າການນຳພາຂອງຄະນະນຳອົງການ ແລະ ເງື່ອນໄຂວັດຖຸເຕັກນິກ ຄວນປະຕິບັດດ້ານນະໂຍບາຍຕ່າງໆທີ່ຈຳເປັນຕໍ່ກັບພະນັກງານກວດກາ, ໂດຍເອົາຜົນສຳເລັດໃນວຽກງານຕົວຈິງເປັນໄມ້ລາວວັດແທກ ເພື່ອເປັນການຊຸກຍູ້ກະຕຸ້ນການພັດທະນາຕົນເອງຂອງພະນັກງານ ເພື່ອແກ້ໄຂຈຸດດ້ອຍຕົວຈິງຂອງພະນັກງານກວດກາແຕ່ລະຄົນ. ການແກ້ໄຂຜົນການກວດກາ, ຜົນການຕັດສິນຄະດີສໍ້ລາດບັງຫຼວງແຕ່ລະເປົ້າໝາຍ ຄວນມີການຈັດຕັ້ງເຜີຍແຜ່ຢູ່ການຈັດຕັ້ງທີ່ກ່ຽວຂ້ອງ ແລະ ສັງຄົມໄດ້ຮັບຮູ້ຢ່າງທົ່ວເຖິງ, ທັງເປັນການສຶກສາອົບຮົມພະນັກງານສະມາຊິກພັກ ມີສະຕິປະຕິບັດກົດລະບຽບຂອງພັກ ແລະ ກົດໝາຍຂອງລັດເຂັ້ມງວດກວ່າເກົ່າ. ຕ້ອງເພີ່ມທະວີການພົວພັນຮ່ວມມືກັບບັນດາປະເທດເພື່ອນມິດຍຸດທະສາດ, ບັນດາປະເທດໃນພາກພື້ນ ແລະ ອົງການຈັດຕັ້ງສາກົນ ເພື່ອຊອກຮູ້ ແລະ ເລືອກເຟ້ນເອົາບົດຮຽນທີ່ດີກ່ຽວກັບວຽກງານກວດກາພັກກວດກາລັດ, ສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງມາໝູນໃຊ້ໃຫ້ສອດຄ່ອງກັບສະພາບຕົວຈິງຂອງປະເທດ.